ສະບາຍດີ ສະບາຍດີພີ່ນ້ອງປ້ອງປາຍ ສະບາຍດີ. ມື້ນີ້ມາພົບກັບພໍ່ສາວເຈັກນຳພ້ອມ. ສະບາຍດີນະແມ່ເພື່ອນ. ສະບາຍດີ. ມື້ນີ້ສາວເຈັກຊິພາມາຫາໜໍ່ໄມ້ ຫາຢູ່ຫາກິນຄືເກົ່າພີ່ນ້ອງ. ຫຼັງຈາກຝົນຕົກມື້ເຊົ້ານີ້ເບິດມື້ ຝົນຕົກແລ້ວລະມາຫາຊອກຫາຢູ່ຫາກິນ ສວນພີ້ແຫຼະ. ໂອ້ ຜັກຂະລາວວ່າ ຂໍລາວບໍ່ໄດ້ຫວາ? ມັນເມືອຂໍລາວເນາະ. ມາ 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 ມາຫາໜໍ່ໄມ້ກັບບ່າວເສືອ ມາລໍລຸ້ນກັນວ່າຊິໄດ້ບໍ່. ກໍໜໍ່ໄມ້ກໍເກົ່າແຫຼະ ກໍເກົ່າກໍເດີມ ເພີ່ມເຕີມມັນຄືຊິມີບໍ່? ວັນເສົາວັນທິດກໍບໍ່ໄດ້ໄປໃສ ໝູ່ວ່າໜໍ່ໄມ້ຫຼາຍຢູ່ໃດ໋ເພິ່ນວ່າ. ລອງມາຫາເບິ່ງ ຊອກຫາຢູ່ຫາກິນ. ບໍ່ອັດໄປໃຫ້ລາວຫວາ? ອັດໃຫ້ລາວ ແຕ່ລາວບໍ່ໄດ້ລ້ຽງໄກ່ລະ ແຕ່ວ່າອັດ. ປ້າ ກໍນີ້ມັນນ້ຳຖ້ວມລະເຮີ້ຍ. ບໍ່ມີ ຄັນນ້ຳຖ້ວມນະ. ໃສ ໃສ ໃສ? ໂອ້ ໝານແລ້ວ ມາກັບຄົນໝານຊະລະ. ມາກັບຄົນໝານຊະລະ. ໜໍ່ໜຶ່ງລະພີ່ນ້ອງ. ຈັກໜໍ່ເຮີ້ຍ? ແມ່ນບໍ່ເນາະ ອາບນ້ຳແລ້ວມາຫາໜໍ່ນີ້. ໂອ້ຍ ບໍ່ມີສຽງເລີຍແຫຼະ. ທາງໃນໆມີຫວາ? ມີ ໝຸ່ນໄປເລີຍ ໝຸ່ນໄປເລີຍເຮີ້ຍ. ກູເບິ່ງໃຫ້ຂ້າງໆເອົາ. ໂອ້ ມາກັບສາວເຈັກຄົນງາມ ໝານຢູ່ໃດ໋ ໝານຢູ່ໃດ໋. ກິນຢູ່ກິນໝານຢູ່ແນວນີ້. ພຸ້ນ ຫັກຕອກຫັກຕອກເອົາ. ນ້ອຍໆກໍບໍ່ເຫຼືອ. ເບິ່ງທາງນັ້ນດິ. ແກ່ນີ້ພີ່ນ້ອງ ອັນນີ້ບໍ່? ບໍ່ແມ່ນ ຢຽບອັນນີ້. ໂອ້ ມີຢູ່ເຮີ້ຍ ມີຢູ່ ມີຢູ່. ແມ່ນບໍ່? ມີເດ້ ມີເສືອ. ມີຫຍັງວະ? ເອົາໄປຕາມນັ້ນ ເພິ່ນໄປຈັບ. ນ້ຳກໍຖ້ວມໄຮ່ຖ້ວມທົ່ງ. ຝົນດີພີ່ນ້ອງ ຝົນດີນ້ຳຖ້ວມທົ່ງ ຍ່າງລັດບ້ານມາເອົາ. ໂອ້ ໝານຢູ່ເດ້ ຄົນໝານພາຫາ ຄົນໝານພາມາຫາຢູ່ຫາກິນ. ເອົາ ມືເອົາ ຄົນເອົາ. ເສືອຄືບໍ່ຫານຳເນາະ ຄືຖືກ້ອງເຊີຍຢູ່. ດຽວໆ ຫາວິທີຕັ້ງກ້ອງກ່ອນ. ກໍດຽວກໍໄດ້ພໍຢູ່ພໍກິນແລ້ວເດ້ນີ້. ພຸ້ນນະ ມັນຂຶ້ນນະ. ໂອ້ ຫັກເອົາຢູ່ເທິງອີກຄືເກົ່າ. ເຈັກ ສອງສາມໜໍ່ພຸ້ນນະ. ປ້າ ໜໍ່ເທິງ ໜໍ່ບັກໃຫຍ່ນະ. ໂອ້ ຊິໝຸ່ນເອົາຄືເກົ່າກ່ອນ. ມາ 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 ມາຫາໜໍ່ໄມ້ນຳກັນກັບບ່າວເສືອ ສາວເຈັກຄືເກົ່າເນາະ. ໝານຄືເກົ່າພີ່ນ້ອງ ໝານໆຄືເກົ່າ. ມາຫາຍາມໃດກໍໝານຍາມນັ້ນ. ສອງຄົນຄືເກົ່າ ມາຫາກໍນີ້ນະ ກໍໜໍ່ໄມ້ໝານໆ. ກຳລັງເກາະ ກຳລັງເອົາໜໍ່ຫ່ຽວເພິ່ນ ຫາໄປແກງຢູ່ເຮືອນສາວອີຄືເກົ່າພີ່ນ້ອງ. ພໍດີມື້ນີ້ເປັນມື້ວັນຢຸດທຸກຄົນເນາະ. ມື້ນີ້ບ່າວເສືອກໍວ່າງ ສາວເຈັກກໍເລີຍວ່າໂທຫາ ມາເບິ່ງແມ້ ມາຈອບສ່ອງເບິ່ງກໍໜໍ່ໄມ້ເຮົາ ມັນເກີດຂຶ້ນຫຼາຍແລ້ວເດ້ເຮີ້ຍ ມາຫາຊ່ອຍກັນ ເພິ່ນວ່າ ມາຫາໄປແກງກິນນຳກັນ ແກງໜໍ່ໄມ້ຕຳບັກຫຸ່ງຍົວໆ ເພິ່ນວ່າ ແຊບໆ ກໍເລີຍວ່າ ພາກັນອອກໄປຫາ. ໄມ້ມັນເບິດຖ່ານເດີພີ່ນ້ອງ. ບ່າວເສືອກໍເລີຍມາເບິ່ງຄລິບເຈົ້າຂອງ ມາເບິ່ງວ່າ ອ້າວ ໄມ້ເບິດວະນີ້ ເລີຍມາໄດ້ພາກສຽງເອົາ. ເສຍດາຍຊະນະ ຊັ້ນກໍໄດ້ເກັບພາບບັນຍາກາດໃຫ້ໄດ້ຍິນເນາະ. ມັນບໍ່ໄດ້ຍິນປານໃດ ເພາະວ່າໄມ້ບ່າວເສືອລືມສາກ ລືມເຊັກເບິ່ງອີກ ກໍຍັງວ່າໜ້າເສຍດາຍ. ແຕ່ກໍບໍ່ເປັນຫຍັງເນາະ ມາພາກໃຫ້ເອົາກໍໄດ້ພີ່ນ້ອງ ເບິ່ງພາບໄປນຳ. ນີ້ສະອອນບໍ່ພີ່ນ້ອງ ຫັກເອົາໜໍ່ຫ່ຽວໜໍ່ຫຍັງມັນແຫຼະມາແກງ ຫັກແໜງມັນ ແກງໜໍ່ແໜງມັນແຫຼະແຊບພີ່ນ້ອງ. ຄົນໝານພາມາຫາຢູ່ຫາກິນ ມັນກະໝານຄືເກົ່າ. ສາວເຈັກຄົນງາມນີ້ແຫຼະ ສ່ວນຫຼາຍພາມາຫາໜໍ່ໄມ້ນະ. ທຸກວັນເສົາວັນທິດວ່າງກໍນັດກັນແກງໜໍ່ໄມ້ ຕຳບັກຫຸ່ງຊຸມກັນເນາະເຮີ້ຍ ວ່າຊັ້ນ. ເລີຍໂອເຄ ບ່າວເສືອກໍມັກແດ່ເນາະ ຄຳວ່າຂຶ້ນວ່າແກງໜໍ່ໄມ້ຕຳບັກຫຸ່ງນີ້ ແກງຍາມໃດກິນຍາມໃດແຊບຍາມນັ້ນພີ່ນ້ອງ. ນີ້ ມັນໝານຜ່ານຜົນງານນະ. ກໍຍັງວ່າເສຍດາຍຂະໜາດ ໄມ້ກໍເບິດຖ່ານພີ່ນ້ອງເອີຍ. ຕົວເອງບໍ່ເຊັກເບິ່ງຄັກໆກ່ອນ ອັນປົກກະຕິກໍເຊັກເບິ່ງດີໆຄັກໆ ແຕ່ກໍບໍ່ເປັນຫຍັງເນາະ. ຫາຄືເກົ່າພີ່ນ້ອງ ຫາຢູ່ຫາກິນ ຜູ້ສ້ອມກໍສ້ອມໄປ ຜູ້ຫາກໍຫາໄປພີ່ນ້ອງ. ກໍນີ້ໝານຢູ່ ຫາກິນໂອເຄກໍນີ້ນະ. ນີ້ກໍໜຶ່ງມັນ ອັນນີ້ເປັນໜໍ່ທຳມະຊາດເນາະ ໜໍ່ຢູ່ຕາມທົ່ງໄຮ່ທົ່ງນານີ້. ມາ ມາ ຫາໄປນຳ ສ້ອມໄປນຳນີ້ ສາວເຈັກວ່າ. ຫາໄປນຳ ສ້ອມໄປນຳພີ່ນ້ອງ. ນີ້ຜົນງານສາວເຈັກກັບບ່າວເສືອ ສອງຄົນຫາໜໍ່ໄມ້ ມັນໆນີ້ ສ້ອມໄປນຳ. ເປັນຈັ່ງຊີ້ກະຫາກິນ ຫາຢູ່ຫາກິນເປັນຢູ່ໄດ໋ພີ່ນ້ອງ. ພໍກຸ້ມລູກກຸ້ມເມຍຢູ່ບໍ່ນະ? ກຸ້ມຢູ່ໄດ໋ເນາະ. ຄັນເອົາລູກເອົາເມຍກະຫາເປັນຢູ່ ຫາກິນເປັນຢູ່. ຜົນງານທີ່ຫາກະເກືອບໄດ້ເຄິ່ງກະຕ່າພຸ້ນລະ ສະເພາະກໍນີ້ກະໄດ້. ໃນສາວເຈັກກະຈອບສ່ອງເບິ່ງອີກວ່າມີອີກບໍ່ວ່າຊັ້ນ. ມັນມີອີກຢູ່ຫັ້ນປະມານສອງສາມໜໍ່ ແລະ ໜໍ່ຫ່ຽວຍາວໆ ແຕ່ເຮົາບໍ່ມີອັນແນວເກາະ ຕ້ອງໄດ້ກັບເມືອເອົາເຮືອນຢູ່ເກາະ ຂໍເກາະມັນຫັ້ນນະ. ຈຶ່ງໄປພໍ້ກັນອີກກໍໜຶ່ງພີ່ນ້ອງ. ນີ້ຜົນງານນະ ໄດ້ເຄິ່ງກະຕ່າໄດ໋ ເຫັນວ່າກະໄດ້. ໄປເບິ່ງຜົນງານອີກກໍຕໍ່ໄປພີ່ນ້ອງ. ພາກັນຍ່າງໄປພຸ້ນ ແຈໆພຸ້ນ ກາງທົ່ງນາພຸ້ນແຫຼະ ໜໍ່ທຳມະຊາດ. ຫາກໍຕໍ່ໄປອີກ. ກ່ອນຊິໄປກະຂອບເຈົ້າທີ່ເຈົ້າທານເຈົ້າຫຍັງ ບ່າວເສືອກັບສາວເຈັກມາຂໍຢູ່ຂໍກິນນຳເດີ ຢ່າໄດ້ທວງໄດ້ປະ. ມາຫາໜໍ່ໄມ້ໜໍ່ຕອກ ຫາກິນ. ກໍນີ້ກໍໜໍ່ບົງເນາະ ສາວເຈັກວ່າກໍໜໍ່ບົງກໍນີ້ນະ. ສາວເຈັກຄົນງາມແຫຼະ ພາຫາຄືເກົ່າ. ຄົນງາມຄົນໝານ ພາຫາຢູ່ຫາກິນນະ. ມາ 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 ລຸ້ນເບິ່ງນຳກັນພີ່ນ້ອງ ກໍນີ້ມັນຊິໄດ້ບໍ່? ແຕ່ວ່າເຫັນຮອຍເພິ່ນຫາມາລະ ຊິໝານບໍ່? ມາເບິ່ງນຳກັນ ມາລໍລຸ້ນນຳກັນພີ່ນ້ອງ. ກໍໜໍ່ບົງ ກໍໜໍ່ນີ້ນະ. ວ່າມີຢູ່ ສາວເຈັກກະວ່າເຫັນຢູ່ ມີຢູ່ ເປັນໜໍ່ບົງ. ນີ້ ມັນໝານຢູ່ ສາວເຈັກວ່ານີ້ ເພິ່ນເຫັນສອງສາມໜໍ່ ມີໜໍ່ດິນ ໜໍ່ບົງ ໜໍ່ຍາວນຳພ້ອມ. ແຕ່ວ່າມັນເຫັນຮອຍຫາເພິ່ນຫາລະ ໜ ໜ້າຈະເປັນໄທບ້ານໄທຫຍັງແຫຼະ ເພິ່ນຫາລະຫາຢູ່ຫາກິນ. ກໍໜໍ່ນີ້ໜໍ່ບົງ ຜູ້ໃດກໍມາຫາເນາະ. ນີ້ຜົນງານສາວເຈັກຫາໄດ້ນະ ສາວເຈັກຄົນງາມຄົນເກັ່ງ. ບ່າວເສືອບໍ່ໄດ້ຊ່າງຕັດຄືເພິ່ນດອກ ເພິ່ນຕັດເປັນ ຫັກໜໍ່ໄມ້ນະ. ນອກຈາກໜໍ່ຍາວໆໃຫຍ່ໆ ບ່າວເສືອຫັກໄດ້ຢູ່ ເອົາມີດສ້ອມມີດຕັດບໍ່ເປັນດອກ. ມາເຫັນເຫັດອີ່ຫຍັງດຸທ້ວມເມື່ອກີ້ນີ້. ນີ້ມາເບິ່ງຟາກອີກຟາກໜຶ່ງ ມາເບິ່ງຜົນງານອີກຟາກໜຶ່ງ ມີບໍ່ ມາຈອບມາສ່ອງເບິ່ງ. ເຫັນຢູ່ໜໍ່ໜຶ່ງຢູ່ນີ້ ໜໍ່ນ້ອຍໆ. ສ່ວນຫຼາຍເພິ່ນກໍມາຫາເອົາລະແຫຼະ ເຮົາມາບໍ່ທັນ ນ້ຳຖ້ວມພີ່ນ້ອງນີ້. ຝົນຕົກສອງສາມມື້ມາ ນ້ຳຖ້ວມທົ່ງໄຮ່ທົ່ງນາ ນ້ຳຖ້ວມທົ່ງໄຮ່ທົ່ງນາເພິ່ນ. ນີ້ ເຫັນອີກໜໍ່ໜຶ່ງລະ ຫັກເອົາ ໜໍ່ບົງ ໜໍ່ໃຫຍ່ເພິ່ນຫາເອົາໄດ້ລະ. ເຮົາມາຊ້າປະມານມື້ໜຶ່ງສອງມື້ ເພິ່ນມາຫາເອົາລະນະ. ເວົ້າເລື່ອງໜໍ່ບົງລະຄຶດຮອດຢູ່ສະຫວັນນະເຂດເນາະ. ຂຶ້ນເຫັນໜໍ່ບົງລະຄຶດຮອດຢູ່ສະຫວັນນະເຂດ ຢູ່ຖຽງນາເນາະ ຖຽງນາເຮົາຢູ່ສະຫວັນນະເຂດຫັ້ນ. ໂອ້ຍ ນີ້ມາເບິ່ງຜົນງານ ສາວເຈັກຫາໄດ້ພຸ້ນ ສາມສີ່ໜໍ່. ຄົນຜູ້ໝານຜູ້ງາມ ເພິ່ນຫາເກັ່ງຢູ່ແລ້ວເລື່ອງໜໍ່ໄມ້ນະ. ເວົ້າເລື່ອງໜໍ່ບົງແລ້ວ ໂອ້ ຢູ່ຖຽງນາຢູ່ສະຫວັນນະເຂດ ສະອອນພີ່ນ້ອງ ບໍ່ໄດ້ຫາຍາກແນວນີ້ອີກ. ເຂົ້າໄປກໍເຫັນເປັນກໍໜໍ່ໄມ້ລຽນກັນສະຫຼາບເນາະ ຍາມນີ້ນະ ໜໍ່ບົງຢູ່ສະຫວັນນະເຂດ. ເອົາ ກັບໄປຄືນ ໄປເອົາກໍເກົ່າມານີ້ນະ. ກໍນີ້ໄດ້ປະມານສາມສີ່ໜໍ່ນີ້ແຫຼະ. ກັບເມືອເອົາຢູ່ກໍໝ່ອງເຮົາຫາກໍທຳອິດພຸ້ນລະ. ບອກສາວເຈັກວ່າຊອກໄມ້ມາກໍເອົາ. ກໍນີ້ກໍພໍໄດ້ຢູ່ ໜໍ່ບົງນີ້ ໄດ້ຫ້າຫົກໜໍ່ນີ້ແຫຼະ ກໍນີ້ນະ. ກັບໄປເອົາກໍເກົ່າ ເພາະວ່າມັນເຫັນໜໍ່ຫ່ຽວຂຶ້ນຫ່ຽວຢູ່ຫັ້ນ ສອງສາມໜໍ່ນີ້. ເວົ້າເລື່ອງຫາໜໍ່ໄມ້ເນາະ ໂອ້ຍ ຄິດຮອດການຫາຢູ່ຫາກິນ ໃຊ້ຊີວິດຢູ່ພຸ້ນ. ຮອດຍາມເກັບຫອຍເກັບຫອຍ ຮອດຍາມຕົ້ງປອກຕົ້ງປາ ຍາມຫາໜໍ່ໄມ້ກໍໄດ້ຫາ ຍາມຫາເຫັດກໍໄດ້ຫາເນາະ. ນີ້ນ້ຳຖ້ວມທົ່ງນາ ກໍມານັ່ງລົມນັ່ງເວົ້າແຫຼະພີ່ນ້ອງເອີຍ. ສາວເຈັກໄປຊອກໄມ້ເກາະ ເພິ່ນເມືອເອົາໄມ້ເກາະຢູ່ເຮືອນກ່ອນເພິ່ນວ່າ. ເມື່ອວານນີ້ເບິ່ງຜົນງານນີ້ ນີ້ຜົນງານຂອງບ່າວເສືອກັບສາວເຈັກ ເກັບຍອດຜັກໄປໃສ່ນຳພ້ອມ ຍອດບັກອຶ ຍອດບັກອຶ ຍອດບັກບວບໄປໃສ່ນຳ. ເມື່ອວານນີ້ກະບ່າວເສືອກະຄາວຽກຫຼາຍໆ ບໍ່ໄດ້ຖ່າຍຄລິບອັບລົງ ຄາເຮັດວຽກເຮັດງານ ຈົນກັບບ້ານຈົນປະມານ 2 ທຸ່ມພຸ້ນແຫຼະ ເລີຍບໍ່ໄດ້ຖ່າຍຄລິບ ເມື່ອຍກໍເລີຍບໍ່ໄດ້ຖ່າຍຄລິບລົງໃຫ້ເບິ່ງ ເລີຍບໍ່ໄດ້ຖ່າຍຄລິບໃຫ້ເບິ່ງ ພີ່ນ້ອງເບິ່ງເນາະ. ຫຍຸ້ງວຽກຫຍຸ້ງງານເບິດມື້ເບິດເວັນ ກັບມາບ້ານກໍເກືອບ 1 ທຸ່ມພຸ້ນລະ. ນັ້ນແຫຼະ ຢາກຖ່າຍຄລິບ ເມື່ອຍ ບໍ່ມີເວລາ ຍາກຫຼາຍອັນຫຼາຍແນວ ມື້ວານນີ້ກໍເລີຍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງ. ໄດ້ຍິນຂ່າວວ່າມື້ນີ້ຫວຍອອກເນາະພີ່ນ້ອງ ລໍລຸ້ນເລກນຳກັນ ບໍ່ວ່າຜູ້ໃດຊິຖືກເລກ. ມີ FC ຫຼາຍຄົນກໍບອກວ່າບ່າວເສືອໄປໄຕ້ທູບໄຕ້ນັ້ນໃຫ້ແດ່ຢູ່ວັດ ບໍ່ໄດ້ໄປເນາະ. ມື້ນີ້ກໍໄປໄຕ້ໜ້ອຍໜຶ່ງກໍບໍ່ໄດ້ຖ່າຍຄລິບ ມັນຫຍຸ້ງຫຼາຍອັນຫຼາຍແນວ ຄືວ່າແຫຼະພີ່ນ້ອງ. ໄວ້ຊຸດໜ້າ ໄວ້ງວດໜ້າ. ແຕ່ວ່າກໍຂໍໃຫ້ FC ເນາະ ຜູ້ໃດຊື້ຫວຍຊື້ເລກຫຍັງ ໃຜມີເລກເດັດເລກດັງກໍ ຂໍໃຫ້ຖືກລອດເຕີຣີເບິດທຸກຄົນເດີ ເຮັງໆ ປັງໆ ເບິດທຸກຄົນ. ບ່າວເສືອກໍບໍ່ໄດ້ຊື້ ກໍຖ້າລຸ້ນນຳກັບ FC ນີ້ແຫຼະ ລຸ້ນເອົາເນາະພີ່ນ້ອງ. ສະອອນນ້ຳຢູ່ທົ່ງນາເພິ່ນເນາະ. ຄັນສາວເຈັກບໍ່ຫ້າມວ່າບໍ່ຕ້ອງລົງນີ້ ໂອ້ຍ ບ່າວເສືອລົງໄປລະ ຫາເກັບຫອຍເກັບປູລະ. ເພິ່ນວ່າຢ່າຟ້າວລົງເທື່ອ ນ້ຳມັນຫຼາຍ ຢ້ານ ເພິ່ນວ່າ ຢ້ານຂີ້ເຂັບ ແມງງູແມງງອດເຕັມ ກໍເລີຍບໍ່ກ້າລົງ. ນີ້ເບິ່ງນີ້ ໜໍ່ຫ່ຽວໜໍ່ໃຫຍ່ເພິ່ນນີ້ ຖ້າສາວເຈັກເອົາໄມ້ມາເກາະເນາະ. ນີ້ເພິ່ນເອົາໄມ້ມາເກາະໃຫ້ແລ້ວ ເກາະເອົາໜໍ່ໄມ້ໜໍ່ຫ່ຽວ ໜໍ່ມັນຂຶ້ນຫ່ຽວ ເພິ່ນເມືອເອົາໄມ້ຢູ່ເຮືອນມາເກາະໃຫ້. ນີ້ ມາເບິ່ງ ມາເບິ່ງ ມາລຸ້ນນຳກັນພີ່ນ້ອງ ວ່າຊິໄດ້ບໍ່. ໄດ້ພໍແກງຍ້ອນເດ້ ຫາໜໍ່ໄມ້ກັບສາວເຈັກຍາມໃດນີ້. ນີ້ຜົນງານນີ້ ໜໍ່ບັກໃຫຍ່ງາມໆ ເລີຍນີ້ ໄດ້ພໍແກງແລ້ວພີ່ນ້ອງ. ກັບເມືອ ເມືອເຮືອນ ເມືອສ້ອມ ຫາສ້ອມ ຫາສ້ອມໜໍ່ໄມ້ໜໍ່ຕອກເຮົານີ້ແຫຼະ ທີ່ຜົນງານເຮົາຫາໄດ້ນີ້. ກັບກໍຊິໄປຂໍຜັກຂະຄົນຍາຍຂ້າງບ້ານສາວເຈັກ. ຍ່າງກັບບ້ານນຳກັນລະພີ່ນ້ອງ. ແນວ ໄປເຫັນສວນຜັກຄຸນຍາຍນີ້ ໂອ້ ສະອອນຫຍັງວະ ລາວປູກ ສະອອນຜັກລາວປູກງາມ. ບ່າວເສືອນີ້ມັກຫຼາຍ ຄົນປູກກົກໄມ້ກົກຕອກ ປູກຜັກຄົວສວນເຮືອນເນາະ. ຜູ້ໃດປູກໄດ້ກໍສະອອນ ມີທີ່ປູກໄວ້ນີ້. ນີ້ ມາເບິ່ງ ສາວເຈັກພາມາເອົາຜັກຂະ ຫຼື ຜັກສະອົມ ຂໍເພິ່ນຈັກສາມສີ່ຍອດ ໄປໃສ່ແກງໜໍ່ໄມ້. ສ່ວນສາວເຈັກເພິ່ນມັກກິນກັບຕຳບັກຫຸ່ງ ເພິ່ນວ່າ. ເບິ່ງ ແຕກກົກແຕກຍອດເຕັມຢູ່ ຂໍໄປຈັກສີ່ຫ້າຍອດນີ້ແຫຼະ. ສະອອນສວນຜັກເພິ່ນວ່າ ເພິ່ນປູກກົກມັນຕອກມັນຕົ້ນເພິ່ນ ກົກກ້ວຍເພິ່ນປູກໄດ້ນະ. ມາ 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 ມາເກັບຜັກສະອົມຜັກຂະນຳກັນ. ຂໍກັບຄຸນຍາຍນະ ຂໍປັນຄຸນຍາຍໄປ ພໍໄດ້ໃສ່ແກງ ພໍໄດ້ກິນນະ. ລາວປູກຫຍັງລາວກໍປູກໄດ້ງາມໆ ລາວຄົນມືເຢັນໃຈເຢັນ. ບ່າວເສືອລະເປັນຄົນມັກຫາຢູ່ຫາກິນແຫຼະພີ່ນ້ອງ. ເລື່ອງຊື້ໄດ້ກໍຊື້ ຊື້ຢູ່ຊື້ກິນຊື້ໄດ້ຢູ່ຫັ້ນແຫຼະ ແຕ່ມັນບໍ່ໄດ້ແຊບ ບໍ່ໄດ້ອະຖະລົດເນາະ. ການຊື້ຢູ່ຊື້ກິນມັນກະສະດວກສະບາຍແບບໜຶ່ງ ແຕ່ວ່າມັນຫາກບໍ່ມ່ວນນະ. ມັນບໍ່ພູມໃຈຄືເຮົາຫາໄດ້ນີ້ ໂອ້ ຄືວ່າພູມໃຈ ເຮັດຫຍັງກິນກໍຄືວ່າແຊບໄປນຳ. ເອົ້າ ນີ້ ໄດ້ພໍແລ້ວນີ້ນະ ຫ້າຫົກຍອດລະ. ໄປເຫັນສວນເພິ່ນ ສະອອນ ສະອອນບ່າວເສືອ. ເບິ່ງກົກມະເຂືອລາວພຸ້ນນະ ໂອ້ ນີ້ ລາວປູກກົກມະເຂືອດົກດົກ ເຫັນຍາມໃດກໍສະອອນຍາມນັ້ນ ເຫັນຍາມໃດກໍຄິດຮອດທາງສະຫວັນນະເຂດຍາມນັ້ນ. ກົກມະເຂືອທີ່ບ່າວເສືອປູກຫັ້ນ ທາງພຸ້ນນີ້ຄືຊິໄດ້ກິນແລ້ວເນາະ ຈົນແກ່ຈົນຫຍັງພຸ້ນແຫຼະ. ຄືເວົ້າແຫຼະເນາະ ຄົນປູກບໍ່ໄດ້ກິນ ຄົນກິນບໍ່ໄດ້ປູກ. ກົກມະເຂືອກົກນ້ອຍໆນີ້ພຸ້ນ ປູກລຳຄອກລຳຄາເພິ່ນກໍເຕັມກົກຄາເພິ່ນ. ຄິດຮອດທາງສະຫວັນພຸ້ນແຫຼະ ປູກກົກໄມ້ກົກຕອກກົກມະເຂືອ ຫາໜໍ່ໄມ້ຫຼາຍໆ. ແນວນີ້ກະໄປເອົາໝາກບວບເນາະ ໝາກບວບຢູ່ສວນເນາະ ມາແກງໃສ່ນຳເນາະ ແກງໜໍ່ໄມ້ໃສ່ໝາກບວບ ຄ່ອຍແຊບ. ນີ້ຜົນງານພີ່ນ້ອງ ຜົນງານເພິ່ນເກັບໝາກຫອຍ ແມ່ສາວເຈັກເກັບໝາກຫອຍ ເກັບມາໄດ້ມື້ໜຶ່ງສອງມື້ນີ້ແຫຼະ ເພິ່ນມາຕົ້ມ ກໍເລີຍວ່າ ເຮົາໄປຕົ້ມກິນພໍດີເຂົ້າກັນ ແກງໜໍ່ໄມ້ຕົ້ມໝາກຫອຍ. ສ່ວນໜໍ່ໄມ້ນີ້ເປັນໜໍ່ໄມ້ກິນຊຸ່ມຢູ່ເຮືອນສາວເຈັກ ເພິ່ນກໍປູກໄວ້ກໍໜຶ່ງແຫຼະ ກໍພໍໄດ້ກິນ ເກັບໄດ້ກິນຍອດມັນພ້ອມ. ມາ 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 ມາປອກໜໍ່ໄມ້ນຳກັນພີ່ນ້ອງ. ມາດູຜົນງານທີ່ພາກັນຫາໄດ້. ສາວເຈັກໄປຕັດເອົາເຄືອໝາກກົກໝາກເອິກ ເພິ່ນວ່າຕຳໝາກຫຸ່ງໃສ່ໝາກເອິກຄ່ອຍແຊບ. ນີ້ ປອກໜໍ່ໄມ້ມາເບິ່ງຜົນງານນຳກັນນີ້ ບ່າວເສືອກັບສາວເຈັກທີ່ຫາໄດ້ມານີ້ ໄດ້ຫຼາຍຢູ່ໄດ໋ພີ່ນ້ອງ. ຜັກສະອົມນຳພ້ອມ. ຜົນງານ ມາເບິ່ງຜົນງານນຳກັນພີ່ນ້ອງ. ໂອ້ ໜໍ່ຫ່ຽວ ໜໍ່ແນວນີ້ແຫຼະແກງແຊບ ແກງແໜງແກງຫຍັງມັນແຊບ. ໄດ້ຮອດຜັກໄປໃສ່ແກງໜໍ່ໄມ້ພ້ອມ. ແກງກິນເຂົ້າທ່ຽງເນາະພີ່ນ້ອງ ແກງຮ້ອນໆ ຕຳກັບຕຳບັກຫຸ່ງ ແກງໜໍ່ໄມ້ຕຳບັກຫຸ່ງ ຕົ້ມຫອຍ ເຂົ້າກັນອຳລຳເນາະ. ມາ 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 ມາຊ້ອມຜັກຊ້ອມໜໍ່ໄມ້ນຳກັນພີ່ນ້ອງ. ຊິໄປແກງຢູ່ເຮືອນສາວອີ້ພຸ້ນແຫຼະມື້ນີ້ນະ. ເພາະວ່າໂທຫາເພິ່ນລະ ບອກເພິ່ນມາເຂົ້າເບືອກຽມເຄື່ອງກຽມຂອງໄວ້ ຫາໜໍ່ໄມ້ໄປແກງຢູ່ເຮືອນເພິ່ນຊຸມກັນ ສາມຄົນຄ່ອຍແຊບ ເພິ່ນວ່າກິນເຂົ້າທ່ຽງນຳກັນຄ່ອຍແຊບ ດົນໆໄດ້ມາຊຸມກັນເນາະ. ປົກກະຕິກະບ່າວເສືອກະໄປກິນນຳເພິ່ນຕະຫຼອດດອກ ຄັນມື້ທຳມະດາເລີກທ່ຽງມາ ເພິ່ນໄດ້ຂອງແຊບຂອງນົວ ເພິ່ນກະຮ້ອງບ່າວເສືອມາກິນເດີ ມາກິນເຂົ້າທ່ຽງນຳກັບສາວອີ້ ເພິ່ນວ່າ. ຄົນໃຈດີເນາະ ສາວອີ້ກໍໄດ້ ຄົນງາມ ຄົນໃຈດີ ເປັນໝູ່ທີ່ດີກັບບ່າວເສືອແຫຼະ. ມາ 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 ຊ້ອມໜໍ່ໄມ້ນຳກັນນີ້ ເບິ່ງຜົນງານທີ່ຫາມາໄດ້ສອງຄົນເນາະ ພາກພູມໃຈຫຼາຍພຸ້ນນະ ເຄິ່ງກະຕ່າພຸ້ນໄດ໋ ທີ່ຫາໄດ້ກໍໄດ້ພຸ້ນ ຊ້ອມໄປຕົ້ມກິນ ໜໍ່ໃໝ່ໆສົດໆ ແກງແຊບໆ ໜໍ່ແນວນີ້ ຕົ້ມກ່ອນຈັກນ້ຳສອງນ້ຳ ແກງຫວານໆ ໜໍ່ແນວນີ້ນະ. ພາກັນປອກແລ້ວກໍແຊວກັນວ່າ ສະອອນໜໍ່ເນາະ ສະອອນໜໍ່ໄມ້ ເພິ່ນວ່າ ປອກໄປນຳ ແຊວກັນໄປນຳ ເວົ້າເຍີ້ຍເວົ້າຫົວຂວັນກັນ. ເສຍດາຍ ຍັງວ່າບໍ່ຮູ້ວ່າໄມປິດ ໄມມັນແບັດເບິດ ບໍ່ໄດ້ສາກໄວ້. ປົກກະຕິກໍສາກໄວ້ ວານນີ້ຫຍຸ້ງວຽກຫຼາຍແລ້ວບໍ່ໄດ້ສາກໄວ້ ເລີຍໄດ້ມາພາກສຽງເອົາພີ່ນ້ອງ. ປອກຊ້ອມໄປ ຊ້ອມໄປນຳ ປອກໄປນຳ. ຜົນງານ ມາເບິ່ງຜົນງານເພິ່ນ ໜໍ່ຈັກກີ່ໜໍ່ທີ່ຫາກັນມາ. ກິນບໍ່ເບື່ອພີ່ນ້ອງ ຄັນວ່າເລື່ອງໜໍ່ໄມ້ ຕົ້ມໜໍ່ໄມ້ບໍ ແກງໜໍ່ໄມ້ ຕົ້ມໜໍ່ໄມ້ ກິນກັບກະປິນີ້ ກິນບໍ່ເບື່ອ ຫາຍາມໃດກໍກິນບໍ່ເບື່ອ. ໂສກັນຢູ່ກັບສາວເຈັກ ມື້ໜ້າມື້ໃນເຮົາເຂົ້າປ່າແຖວຕາດ ໄປຫາໜໍ່ໄມ້ໄລ່ ເວົ້າກັນຢູ່ ໂສກັນກັບເພິ່ນຢູ່. ເພິ່ນວ່າໄປກໍໄປຕົວະ ເພິ່ນວ່າ ຊອກປ່າຫາໜໍ່ໄມ້ ໜໍ່ໄມ້ໄລ່ນະ ໜໍ່ໄມ້ໄລ່ກໍແຊບເດ້ພີ່ນ້ອງ ຕົ້ມນະ ມາແກງມາຕົ້ມກໍແຊບຄືກັນ ໜໍ່ໄມ້ໄລ່ນະ. ນີ້ຜົນງານທີ່ເຮົາຫາໄດ້ກໍຊ້ອມໄປນຳ. ໄດ້ໜໍ່ດິນໜໍ່ນາງ ປົນກັນໄປນຳເນາະ ໜໍ່ຫ່ຽວ ໜໍ່ສາລະພິດຜັດ ໜໍ່ບົງກໍໄດ້ນຳພ້ອມ. ສະອອນກໍໜໍ່ໄມ້ບ້ານເພິ່ນ ບ້ານບ່າວເສືອບໍ່ມີກໍໜໍ່ໄມ້ດອກ ແຕ່ອາໄສມາກິນຢູ່ບ້ານໝູ່ ມາຫາຢູ່ບ້ານໝູ່ແຫຼະ. ສາວເຈັກ ລາວມີໃກ້ບ້ານລາວ ໃກ້ທົ່ງນາ ກໍໜໍ່ໄມ້ຫຼາຍ ລາວເລີຍບອກວ່າມາຫາ ບ່າວເສືອ ມາຫາ ມາຫາ ມາຫາໜໍ່ໄມ້ໄປແກງຍາມມື້ສວຍນຳກັນເນາະ. ໄປຫາກໍໄດ້ອີ່ຫຼີເດ້ພີ່ນ້ອງ ໄດ້ພໍແກງ. ໜໍ່ມັນຫຼາຍຢູ່ຊ່ວງນີ້ນະ ມັນຝົນຕົກແລ້ວໜໍ່ອອກ ໜໍ່ເກີດໜໍ່ປົ່ງຫຼາຍຢູ່. ໂຊກັນນີ້ແຫຼະ ຝອຍກັນໂຊກັນ. ເສຍດາຍຍັງວ່າ ໂອ້ຍ ມາເບິ່ງ ມາຕັດຄລິບມາເບິ່ງວ່າຊັ້ນ. ໂອ້ຍ ສຽງບໍ່ມີອີກແລ້ວ ບ່າວເສືອນີ້ ບໍ່ເບິ່ງບໍ່ເຊັກດີໆ ໄມເຈົ້າຂອງ. ປົກກະຕິກໍຊິເຊັກທຸກຄັ້ງກ່ອນຊິຖ່າຍຄລິບນະ ແຕ່ນີ້ລະລືມແທ້ລືມວ່າ ລືມສາກ. ກະຢ່າ ບໍ່ເປັນຫຍັງເນາະ ຟັງສຽງບ່າວເສືອພາກເອົາ ພາກມ່ວນແດ່ບໍ່ມ່ວນແດ່ກະອົດທົນຟັງນຳກັນເດີ ລຸງໆ ປ້າໆ ນ້າອາ ພີ່ນ້ອງທຸກຄົນ. ມືຫັດໃໝ່ກັນແນວນີ້ແຫຼະ ຍັງບໍ່ຖະໜັດ ຍັງບໍ່ເກັ່ງເທື່ອ. ສ້ອມໄປນຳ. ເອົາ ຈຶ່ງໄປພໍ້ກັນຢູ່ເຮືອນສາວອີ້ພີ່ນ້ອງ. ເອົາ ເບິ່ງຜົນງານເຮົາພີ່ນ້ອງ. ໂອ້ ນີ້ໆ ຜົນງານເຮົາໄດ້ຫຼາຍແລ້ວພີ່ນ້ອງ ໄດ້ພໍແກງແລ້ວ. ໄປຫາກັບສາວເຈັກຄົນງາມ ສອງຄົນຄືເກົ່າ. ພໍຢູ່ພໍກິນຢູ່ພີ່ນ້ອງ. ຄລິບນີ້ບ່າວເສືອກໍຊິຝາກໄວ້ສ່ຳນີ້ແຫຼະເດີ. ກ່ອນອື່ນເບິດ ບ່າວເສືອກໍຂອບອົກຂອບໃຈພໍ່ແມ່ປ້າລຸງນ້າລຸງອາທຸກຄົນເນາະ ທີ່ເຂົ້າມາເບິ່ງຄລິບບ່າວເສືອ ກົດໄລ ມາຄອມເມັນດີໆໃຫ້ບ່າວເສືອ ເປັນກຳລັງໃຈໃຫ້ບ່າວເສືອເນາະ. ຈຶ່ງພໍ້ກັນຄລິບໜ້າ ຢູ່ເຮືອນສາວອີ້ ຊິໄປຫາແກງໜໍ່ໄມ້ກິນເຂົ້າສວຍ ເຂົ້າທ່ຽງນຳກັນ. ໄປກ່ອນ ສະບາຍດີ.